ວ່ານີ້ໄດ ວ່າມີຄຳຖ້ວຍເດ້ ສອງຄຳ ຫ່າງຫາຍຈາກວົງການຄຳຖ້ວຍເຮົານີ້ຫຼາຍແລ້ວແມ່ນບໍ່? ເພາະວ່າເນື່ອງຈາກວ່າເຮົາເຮັດຫຍັງ? ພັກພາກຮຽນແມ່ນບໍ່? ພັກພາກຮຽນ ເຮົາກໍບໍ່ໄດ້ມາຖ້ວຍກັນ ແຕ່ວ່າຕອນນີ້ກໍຊິມາທົບທວນແນວຄິດຈິນຕະນາການກ່ຽວກັບຄຳຖ້ວຍ ວ່າໃຜຊິມີພິບໄວໃນການຕອບຄຳຖ້ວຍໄດ້ເນາະ. ບໍ່ໄກ ບໍ່ໄກດອກ ຄຳຖ້ວຍຢູ່ນຳໃກ້ໆເຮົາກໍມີ ບ່າວຄູຊິສ້າງຂຶ້ນມາ. ຄຳຖ້ວຍອັນທີໜຶ່ງ ມີໂຕມີຂາ ແຕ່ຍ່າງໄປບໍ່ເປັນ ແມ່ນຫຍັງ? ຮະ? ຜັກ? ບໍ່ແມ່ນ. ມີໂຕມີຂາ ແຕ່ວ່າຍ່າງໄປເອງບໍ່ເປັນ. ຕັ່ງ. ຮະ? ຕັ່ງ. ຕັ່ງ. ໂດຍ. ຕັ່ງແລ້ວກໍຫຍັງອີກ? ໂຕະ. ໂຕະແມ່ນບໍ່? ໂດຍ. ໂຕະກໍມີ ຂາກໍມີເນາະ. ໂດຍ. ຫາກຍ່າງບໍ່ເປັນ. ກໍຍັງບ່າວຄູບອກໃບ້ແຕ່ທຳອິດເດ້ວ່າຢູ່ໃກ້ໆໂຕເຮົາຫຍັງວະ ມີໂຕມີຂາແຕ່ຍ່າງໄປບໍ່ເປັນ ໂຕະກັບຕັ່ງແມ່ນບໍ່? ອີກອັນໜຶ່ງບັດນີ້ ຄຳຖ້ວຍຕົວທີສອງ ບາງທີອາດຊິເຄີຍໄດ້ຖ້ວຍແລ້ວ ແຕ່ກໍຊິທວນຄືນເນາະ. ຜູ້ເຮັດບໍ່ໄດ້ໃຊ້ ຜູ້ໃຊ້ບໍ່ໄດ້ເຮັດ ແມ່ນຫຍັງ? ຜູ້ເຮັດບໍ່ໄດ້ໃຊ້ ແຕ່ຜູ້ໃຊ້ນັ້ນບໍ່ໄດ້ເຮັດ ແມ່ນອີ່ຫຍັງ? ຮະ? ບິກ. ບໍ່ຢູ່ໃກ້ໂຕແລ້ວຕົວນີ້. ຜູ້ເຮັດກໍບໍ່ໄດ້ໃຊ້ ຜູ້ໃຊ້ກໍບໍ່ໄດ້ເຮັດ ແມ່ນຫຍັງ? ແຕ່ວ່າຄົນສ່ວນຫຼາຍກໍບໍ່ໃຝ່ຝັນຫາດອກ. ບໍ່ແມ່ນ ເອົາໃບ້ໃຫ້ ມັນເປັນວັດຖຸ. ປຶ້ມ. ບໍ່ ປຶ້ມນີ້ບາງຄົນຜູ້ເຂົາເຮັດເຂົາຕ້ອງ ເຂົາກໍຍັງອ່ານ ສໍຂາວ ຜູ້ເຂົາເຮັດເຂົາກໍຕ້ອງໄດ້ຂຽນ ໄດ້ທົດລອງກ່ອນວ່າມັນໃຊ້ດີບໍ່ ເຂົາຈັ່ງມາຂາຍ. ຮະ? ປຶ້ມຮຽນກໍຜູ້ເຮັດຕ້ອງອ່ານກ່ອນວ່າມັນມີປະໂຫຍດ ມັນໄດ້ປະໂຫຍດແບບໃດ ຜູ້ທີ່ເອົາໄປຮຽນ ເອົາໄປອ່ານ ເຂົາກໍຕ້ອງໄດ້ໃຊ້ກ່ອນ ເຂົາຈັ່ງເອົາມາຈຳໜ່າຍ. ສະແດງວ່າກະດານນີ້ຜູ້ເຮັດກໍຕ້ອງໄດ້ ອັນນີ້ທົດລອງຂຽນມາກ່ອນແມ່ນບໍ່? ເຮັດມາແບບນີ້ ຂຽນມາກ່ອນ ເຮັດຈັ່ງໃດ ໂອເຄບໍ່? ໂຕຕັ້ງກໍບໍ່ແມ່ນ.